ໄປຄ້ຳເບິ່ງຕາເບິກ ແນ່ ອີແມ່ລາວບໍ່ໄດ້ຫັນໃຈ ລາວຕາຍອີ່ຫຼີ. ມັນກະບັກນ້ອຍໆນີ້ ມັນກະເອົາມືໄປໃສ່ຮູດັງ ແນ່ ແມ່ຕາຍອີ່ຫຼີໃດ ບັກນ້ອຍໆ. ເຂົາກໍບໍ່ໄດ້ຕາຍ. ສະບາຍດີ ສະບາຍດີພີ່ນ້ອງສູ່ຜູ້ສູ່ຄົນເດີ ມື້ນີ້ ສະບາຍດີເດີ. ມື້ນີ້ຊິພາທຸກຄົນໄປງານສົບຂອງພໍ່ເຖົ້າເກົ່າອ້າຍລີເນາະ ທຸກຄົນເນາະ. ພໍ່ເຖົ້າເກົ່າອ້າຍລີ ຢູ່ບ້ານບຸດຕະພານ ແຖວເຕົາຖ່ານ 1 ເຕົາຖ່ານ 2 ເນາະທຸກຄົນ. ລາວເສຍແລ້ວ ອ້າຍລີປະກັນກັບເມຍລາວກັນນີ້ກະຈັກປີແລ້ວ ປະມານຈັກປີລະ? 10 ປີໄດ້ລະ 10 ປີ ປະມານ 10 ປີເນາະທຸກຄົນເນາະ. ລູກເຕົ້າໃຫຍ່ໝົດແລ້ວເນາະ ໃຫຍ່ໝົດແລ້ວ. ໄດ້ລູກນຳລາວຈັກຄົນ? ສອງສາມຄົນນີ້ ສາມຄົນ ຜູ້ຍິງສອງ ຜູ້ຊາຍໜຶ່ງ. ຜູ້ຍິງສອງ ຜູ້ຊາຍໜຶ່ງເນາະທຸກຄົນ. ແບບວ່າຕອນນັ້ນເພິ່ນກະເອົາກັນຢູ່ໄທເນາະ. ແມ່ນ ເອົາກັນຢູ່ໄທແລະ ຈັກປີເນາະຢູ່ໄທ? ໂອ້ 10 ປີເລີຍ ແລ້ວກໍມາຢູ່ບ້ານກໍບໍ່ເກີນ 4-5 ປີເດີ. 4-5 ປີ ແລ້ວກໍປະກັນ ປະກັນ. ປະກັນແລ້ວກໍ ລາວກໍປະມານປີໜຶ່ງປະກັນ ລາວກໍເສຍເນາະທຸກຄົນ. ບໍ່ແມ່ນພໍ່ລາວ ບໍ່ແມ່ນພໍ່ ເມຍເກົ່າລາວເສຍ. ແລ້ວບັດນີ້ອ້າຍລີກໍໄດ້ເມຍໃໝ່ ເມຍປັດຈຸບັນນີ້ ລູກສອງຄົນເນາະ ເມຍເກົ່າສາມ ເມຍໃໝ່ສອງ ເປັນຫ້າຄົນ. ລູກຈົນໃຫຍ່ໄປແລ້ວ ລູກນຳເມຍເກົ່ານີ້ອາຍຸປະມານ 14 15 ເບິດແລ້ວທຸກຄົນເອີຍ 14 15 ປີແລ້ວ ເລີ່ມອາຍຸແກ່ແລ້ວ. ອ້າຍລີກໍຈົນວ່າເຖົ້າເນາະ. ຊິ 40 ແລ້ວ 40 ແລ້ວ ຊິໄດ້ເຂີຍເບິດແລ້ວນີ້ ເບິ່ງຄັກແຫຼະ. ປ້າດ ເຮືອນເພິ່ນໄດ້ແມ່ໃຫຍ່ຄັກໃຫຍ່ແນ່ພຸ້ນ. ເຮືອນເພິ່ນຜູ້ມີຫັ້ນແຫຼະ. ຢາກມີໃຫ້ຫາເນາະ ຄືເພິ່ນວ່າ ມີນັ່ງຈົມກໍບໍ່ໄດ້ແລ້ວ ແຕ່ວ່າຫາກໍຍັງບໍ່ໄດ້ທຸກຄົນເອີຍ. ຈັກຊິເຮັດແນວໃດ ອ້າຍລີວ່າຊິໄປຂາຍໂຕບໍ່ວະ ມັນກໍບໍ່ມີໃຜຢາກຊື້ ໄປຂາຍໝາກໄຂ່ຫຳ. ເປັນແນວໃດຍາຍ ຊິໄປງານສົບ? ຈະພາໄປກໍໄປ. ຍາຍກໍຊິໄປງານສົບນຳກັນເນາະ ເຮັດງານນຳກັນກັບລາວ. ຢຸດຈື່ໄດ້ຢູ່ເນາະ ເພາະວ່າຄອບຄົວຢຸດກະ ແມ່ຢຸດກະຍັງຢູ່ກັບຜົວຕອນນັ້ນ ບໍ່ທັນປະກັນ ແມ່ນບໍ່ແມ່? ເພິ່ນຢູ່ກັບຜົວເພິ່ນນຳພໍ່ໃຫຍ່ຊິນ ຢູ່ເປັນຄອບຄົວເນາະທຸກຄົນ ເຮັດງານກໍ່ສ້າງ. ອ້າຍລີກໍຢູ່ກັບພໍ່ເຖົ້າແມ່ເຖົ້າ ກໍເປັນຄອບຄົວເນາະ. ຜູ້ເສຍນີ້ແຫຼະ ລາວກໍໄດ້ມາຢູ່ບ້ານ ມາຢູ່ບ້ານ ໂອ້ ຫຼາຍປີເຕີບແລ້ວເນາະ ອ້າຍລີ. ແມ່ນໆ ຫຼາຍປີເຕີບແລ້ວ ແລ້ວກໍລາວຫາກະເສຍ ລາວຫາກະເສຍເນາະທຸກຄົນເນາະ. ນີ້ເຮົາກໍຊິໄປງານສົບລາວ ລາວບໍ່ຄ່ອຍມີປານໃດເນາະທຸກຄົນ ລາວກໍ ໂອ້ ແຕ່ກໍບໍ່ປະບໍ່ຖິ້ມກັນແຫຼະ. ອ້າຍລີກໍບໍ່ປະ ບໍ່ມີເງິນດອກ ກໍ ມາ ກໍມາ ມາຕາມ ມາດ້ວຍໃຈນະ ມັນບໍ່ມີຫຍັງ. ມາແຫຼະ ບາງຄົນເຂົາບໍ່ໄດ້ຕ້ອງການເງິນດອກ ເຂົາຕ້ອງການວ່າຜູ້ໃດຍັງບໍ່ລືມເນາະ. ຊ່ວງນີ້ແຫຼະ ຊ່ວງທີ່ອັນນັ້ນກັນ ມາຊ່ອຍກັນ ກໍຊ່ວງນີ້ແຫຼະ. ດຽວຊິເບິ່ງທາງໄປເນາະທຸກຄົນ. ດີທຸກຄົນເນາະ ຕອນນີ້ເຮົາກໍມາຮອດແລ້ວ ຊື້ນ້ຳຊື້ຫຍັງມາໃຫ້ລາວ ແລ້ວກໍຊ່ອຍເງິນລາວໄປລ້ານກີບເນາະ. ຢຸດກໍບໍ່ມີທຸກຄົນເດ້ ເບິ່ງຫຼາຍຄົນ. ດຽວເຮົາຊິຂົນຂອງລົງແລ້ວທຸກຄົນ. ເປັນຈັ່ງໃດແດ່ ຄວາມຮູ້ສຶກ? ຄວາມຮູ້ສຶກ ມາເຫັນບ້ານເມຍເກົ່າ ກໍມາເຫັນບັນຍາກາດເກົ່າໆ ກໍຄິດຮອດຢູ່ໜ້ອຍໜຶ່ງເນາະ. ຄິດຮອດເນາະ. ແຕ່ວ່າເຮົາກໍມັນຜ່ານໄປແລ້ວເດ້. ນີ້ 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 ສະບາຍດີແມ່. ລ່ຳລວຍແລ້ວລົງເອົາໄປຕູ້. ໂດຍ ໂດຍ ໂດຍ. ເອົາຊອບມາໄວ້ນັ້ນລູກ. ຮະ? ເກົ່າຫັ້ນແຫຼະ. ເອີ ແລ້ວ ເຈົ້າຊິພາໄປໃສ ແມ່ກໍບໍ່ຖ່າຍ ຄືເກົ່າ. ເອີ ເຂົາຊິໃຫ້ເຈົ້າເອົາກະສອບໄປລົກມາໄວ້ ເບິ່ງໜ້າສະພາບ. ເອົາລະ ລົງໄປ. ເອີ. ໂອ້ ໂສດເດີ ໝໍນີ້ໂສດໄດ໋ນີ້. ໂທ້ ຕິດເນາະ ໂສດລູກຕິດສີ່ຄົນເພິ່ນວ່າ. ເອົາລົງ ເອົາລົງຄັບ. ຄືບໍ່ໃຫ້ອີປາຍແປງມາ. ໄປຫາແນວ ໄປຫາສອບມາໃສ່ກໍໄດ້ ຫາສອບມາໃສ່ກໍໄດ້. ໂອ້ ມີແຕ່ມາຕຳບັດນີ້ ມາແມ່ ໂອ້ຍ. ເອີ ມາໃສ່ນີ້ ໄປແມ່ ຫ້າມຍອມໄປແມ່ ໄປຊອຍມາໃສ່ແດ່ ເອົ້າ. ຂ້ອຍລອງຊອບໄປເຕີນ ເອົາໄປກິນນຳກັນ ເອົາໄປກິນນຳກັນ. ເດີໄປແມ່ ຫ້າມ ເອີ. ຄືມີແຕ່ຄົນງາມແທ້ບາດນີ້ ງາມເລີຍເນາະ ຂາວເປິນໆນີ້ຫວາ ເປັນ FC ເຈົ້າເດີ. ໂດຍ ຂອບໃຈເດີ. ເບິ່ງແຕ່ມືຖືເຈົ້າເດີ. ເອີເນາະ ໂອ້ ຂອບໃຈຫຼາຍໆ. ອັນນີ້ ເບິ່ງໄປ ນີ້ ເຊື່ອງລັກລົດລະບໍ່? ນີ້ ເຈົ້າບໍ່ຊິຂຶ້ນອອກຊ່ອງນຳ ເຂົ້າກ້ອງນຳ ອອກກ້ອງນຳ ໃສ່ກຸນແຈ. ປາໂທ້ ນີ້ ຢາກອອກກ້ອງອີກ ໂທລະສັບຖືໄປໂລດ. ເອົ້າ ໂອ້ ສະບາຍດີ ໃສ່ລະ ເອົາໄວ້ ໄປຢູ່ນຳເຈົ້າເບິດບໍ່ ພວກເກົ່າພວກໃໝ່ ລູກຫັ້ນນະ. ເພາະວ່າແຕ່ກ່ອນເຮົາກໍເຮັດງານນຳກັນຢູ່ໄທເນາະ ນຳພໍ່ໃຫຍ່ຜູ້ເພິ່ນເສຍນີ້ ເຮົາເຮັດງານນຳກັນຢູ່ໄທເນາະທຸກຄົນ ເຮັດງານນຳກັນຢູ່ໄທ ແມ່ນບໍ່ຍາຍ? ນີ້ເດ້ເມຍລາວນີ້ ນີ້ ເບິ່ງຊິເອົາອອກຊ່ອງນຳເບິ່ງ. ເຮັດງານນຳກັນຢູ່ໄທ ເພິ່ນມາຊ່ວຍ ເອີ ແນ່ ເງິນເພິ່ນກໍຊ່ອຍ 800,000 ນ້ຳອີກຈັກແພັກ ຫຼາຍໆເຕີບແຫຼະ. ໝົດບໍ່ຫຼາຍເນາະ ໝົດລ້ານໜຶ່ງໄປຊື້ກະ ໃຫ້ເພິ່ນຢູ່ດີມີແຮງ. ບໍ່ມີ ຊ່ວງນີ້ກອບຄືກັນ. ເອີ ບໍ່ມີແລ້ວເນາະ. ໝົດແລ້ວ ຊ່ວງງານເຂົ້າງານບໍ່ເຂົ້າ ເຮົາກໍແຫຼະ ຄັນຍາມແລ້ງເຮົາກໍມີບໍ່ໄດ້ໃຊ້ງານເຂົ້າ. ແມ່ນ. ອັນນີ້ຫ້ວຍ ມັນຍາມເວົ້າຫັ້ນແຫຼະ. ຍາມແລ້ງ. ຢູ່ກັບໃຜ ຢູ່ກັບໃຜ? ແຕ່ລູກຊາຍແລະແມ່ລ້ຽງກັນ. ຊ່ວງລາວຊິເສຍບໍ່? ເອີ ຊ່ວງລາວເສຍ ລາວ ຊ່ວງລາວເສຍ ລາວຊິເບິດນີ້. ເອີ ກໍຢູ່ນຳກັນກັບບັກນ້ອຍໆສອງຄົນນັ້ນ ໄປບັດແນມເບິ່ງ ໂອ້ ຄືວ່າຄືພໍ່ບໍ່ຫັນໃຈຫຼາ ມັນກໍໄປຄ້ຳເບິ່ງຕະເບິກ ແນ່ ອີແມ່ລາວບໍ່ໄດ້ຫັນໃຈ ລາວຕາຍອີ່ຫຼີ. ເອີ ເອີ ມັນກໍບັກນ້ອຍໆນີ້ ມັນກໍເອົາມືໄປໃສ່ຮູດັງ ແນ່ ແມ່ຕາຍອີ່ຫຼີໃດ ບັກນ້ອຍໆຕາຍແລ້ວ. ຕາຍມານີ້ບໍ່? ເອີ ມັນກໍບໍ່ໄດ້ໄຫ້ໃນຫ້ອງໃດ. ລູກໄອລີ ເຂົ້າກ້ອງໃຫ້ແມ່ລະ ເຂົ້າກ້ອງ. ລາຍ ລາຍ ເປັນລູກຂອງນາງຜູ້ລາວເສຍເນາະ ລາວກໍປະກັນ. ເອີ ມັນບໍ່ມີນີ້ແຫຼະ ທຸກຍາກຫຼາຍເອີຍ ລ້ຽງລູກກຳພ້າເນາະ ລ້ຽງຫຼານກຳພ້າຈັກເທົ່າໃດຄົນ ຈົນໃຫຍ່ເບິດ. ສາມຄົນເນາະ ສາມຄົນ ສີ່ຄົນ. ສີ່ເນາະ. ສີ່ແຫຼະ ບັກເດັກຫັ້ນເດ. ເມືອບໍ່ໄດ້. ໂອ້ ບໍ່ໄປໃດ. ເອີ ພິມຈົນໃຫຍ່ແລ້ວ ເອີ ໄດ້ຜົວ ພິມກໍຈົນໄດ້ຜົວ ຈັ່ງໄດ້ໄປ. ສີ່ແລ້ວແມ່ຕາຍປາ. ສີ່ຄົນ. ເອີ ອີພິນກະ ອີຜູ້ອັນຢູ່ໜອງລາວນີ້ກະ ໄດ້ອາທິດດຽວພໍ່ຕາຍປາ ກໍຂ້ອຍເປັນຜູ້ລ້ຽງ ຈົນໄດ້ຜົວ ຈົນໄດ້ລູກສອງຄົນ. ຊິວ່າຈັ່ງໃດ ສູ້ຊົນວ່າຊັ້ນຊະ ສູ້ຊົນ ສອງຄົນກັບເຖົ້າພໍ່ ສູ້ແຫຼະ ທີ່ແຮ່ງພາຫຼານໄປຮັບຈ້າງ ຫຼົກກ້າດຳນາ ໃຜຈ້າງໄປ. ເອີ ມາຫຼານຫັ້ນກໍບໍ່ໄດ້ເອົາເງິນນຳພໍ່ຄົນ ມາຮອດແລ້ວກໍ ເຂົາຈ່າຍແລ້ວກໍແມ່ເປັນຜູ້ນັບເອົາ ນັບເອົາໃຫ້ເຂົາກໍບໍ່ເອົາ ເອົາໄວ້ຊະແມ່ ຊື້ໝາກພິກແປ້ງນົວກິນ ຄວາມທຸກ ອີຫຍັງວະ ເອົາມາຂອງອັນນີ້ເລີຍ. ໃສ່ຊິລູກເຂີຍກັນເນາະ. ລູກເຂີຍ ໃຫ້ກ່ອນ ໃຫ້ໄປຫຼາຍເດ້ ຈະໃຫ້ຫຼາຍ ປ່ອຍເພງຫັ້ນ ສະໜັບສະໜູນແດ່ເດີ ຊິມີຄືເພິ່ນ ສະໜັບສະໜູນແດ່ ພໍໃຫ້ມັນລ້ຽງລູກຊ່ອຍແມ່ນີ້ ເນາະ ພໍໄດ້ລ້ຽງລູກກຳພ້າຊ່ອຍແມ່ ສະໜັບສະໜູນແດ່ ເພງກໍໄດ້ ພໍໄດ້ລ້ຽງຊ່ອຍ. ໝົດລະ ໝົດຫຼາຍ. ອັນພໍ່ເອົາເມຍໃໝ່ແລ້ວບໍ່? ເອົາແລ້ວ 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 ໄດ້ລູກສອງ. ໂດຍ. ຄັນປະເມຍກໍເອົາເມຍ ໄດ້ລູກສອງ ເຂົາກໍບໍ່ຖິ້ມບໍ່ປະ ເຮົາກໍໄປຫາເຂົາ ເຂົາກໍມາຫາເຮົາ ເອົາແລ້ວລູກສອງຄົນ. ແຮ່ວ່າມັນເຂົ້າຫັ້ນແຫຼະ ຈັ່ງ ດຽວຊິພາເບິ່ງເຮືອນລາວ ເຮືອນພໍ່ເຖົ້າເກົ່າອີ່ຫຼີ ເຈົ້າແຫຼະຕ້ອງພາເບິ່ງ. ເອີ ເອົາ ດຽວຊິໃຫ້ອີ່ຫຼີ ເຮົາເປັນຄົນເຮັດເອງ ພາລາວເບິ່ງ ອີ່ຫຼີເປັນຄົນເຮັດເນາະ. ອັນນີ້ເຮືອນນີ້ເຮົາ ໃສ່ວ່າສ້າງແທ້ໆ ສາມາດເຮັດໃຫ້ມັນຫຼຸດ. ໂອ້ ອັນນີ້ສູດປະຢັດຕະກີ້ເຈົ້າ ແຕ່ສະໄໝນີ້ຫັ້ນຄົນລະເລື່ອງ. ຄັນວ່າກໍບໍ່ ມາເບິ່ງທາງນີ້ເນາະ. ເອີ ໂອເຄ. ຫົວລາວຢູ່ທາງນີ້ເດ້ເນາະ. ເອີ ປົກໜ້າເນາະ. ກັບລາວກໍຢູ່ ກໍຍັງບໍ່ທັນໄດ້ມ້ຽນ ທາງເທິງແມ່ນບໍ່ມີຄົນຢູ່ເນາະ. ເປັນ ບໍ່ ມັນວ່າງຢູ່ເທິງ ບໍ່ຄ່ອຍໄດ້ຢູ່. ເປັນຫ້ອງບໍ່ນີ້? ຫ້ອງນ້ຳ. ນີ້ຊິເປັນຫ້ອງນ້ຳ ຫ້ອງນ້ຳສອງຫ້ອງ. ຫ້ອງນັ້ນເດ້? ຫ້ອງເກັບຂອງຊື່ນະ ຫ້ອງເກັບຂອງເນາະ. ໂອ້ ຍັງວ່າເງິນຍັງວ່ານີ້ເຮີ. ໂອ້ ເງິນສະໄໝໃດນີ້ເຮີ. ນີ້. ເອີ ບາງເທື່ອມີລາຄາບໍ່ຈັກວ່າ. ຜູ້ໃດຮູ້ຈັກເງິນຫຍັງ ທຸກຄົນເມັ້ນມາເບິ່ງ ເມັ້ນມາເດີ. ຢາກໄດ້ ມີຫຼາຍຢູ່ນີ້. ບ້າ ເວົ້າເຮືອນຕົວເອງ. ເອົາຫ້ອງນ້ຳ ເປີດຖີບຈົນໝູ່ເຂົ້າ. ນີ້ເປັນຫ້ອງນ້ຳລາວເນາະທຸກຄົນເນາະ. ເອົ້າ ກໍຢູ່ໄປແລ້ວລາວ ເພາະວ່າກັບອ້າຍລີກໍປະ ໂອ້ຍ ປະ 10 ກວ່າປີແລ້ວ 10 ກວ່າປີ ແສງມັນສະທ້ອນມາຢູ່ພີ້. ໜີຈາກເມຍນີ້ເນາະ ກໍ 10 ກວ່າປີແລ້ວເດ້ ໜີຈາກນີ້ 10 ປີ 10 ປີ ປະມານ 10 ປີເນາະທຸກຄົນ. ແຕ່ກ່ອນອ້າຍລີຢູ່ກໍຊິສະອາດກວ່ານີ້ເນາະ. ເອີ ມັນມີຜູ້ດູແລ ແຕ່ວ່າລາວກໍເຖົ້າແລ້ວເດ້ ຢູ່ກັບຫຼານ ມັນບໍ່ມີຜູ້ເບິ່ງ. 10 ປີ ຮັລໂຫຼລະ ເບິ່ງແມ່ຄົວເຮົານຳນີ້. ຮອດແລ້ວ ອ້າຍຖ່າຍຄລິບກ່ອນ. ໂອ້ຍ ເປື້ອນ ອັນນີ້ແພ້ອີ່ຫຍັງ? ມາເບິ່ງຄົວ ມາເບິ່ງຄົວ ຊິຮົກແດ່ຈັກໜ້ອຍແລ້ວ ເພາະວ່າ ມັນເປັນງານເນາະ ເປັນງານແລ້ວເດ້ ງານກໍຢາກຮົກແດ່ຈັກໜ້ອຍ. ເບິ່ງແມ່ຄົວກໍມີແຕ່ຜູ້ ມີແຕ່ຜູ້ງາມ ໜ້າຕາພໍ່ເບິ່ງງາມຢູ່ເດ້ລະ. ອັນນັ້ນແດງເບິນໆຢູ່ໜ້າເພິ່ນນະ. ໜ້າລາວຄືຂາວຢູ່ ບອກສູດເບິ່ງ ໃສ່ຫຍັງນີ້ ໃສ່ເດ້. ຂຽວໝູ ແມ່ນ ຂ້ອຍບໍ່ເຫັນ. ນີ້ລູກສາວອີ່ຫຼີ ນີ້ລູກສາວເພິ່ນເນາະ. ເບິ່ງແດ່ລູກສາວເພິ່ນນະ ມີແຕ່ຄົນງາມໆ. ນີ້ໆ ໆ ພໍ່ບໍ່ງາມພໍ່ ໄວ້ດີກ້ອງແດ່. ເບິ່ງ ເອີ ນີ້ກໍລູກສາວກັນ ລູກສາວອີ່ຫຍັງເກາະ? ລູກສາວກົກ. ເອີ ລູກຂອງ ລູກສາວກົກ. ເອົາ ອັນນີ້ ໄດ້ສາວຫຼ້າເນາະ. ນີ້ຄືສາວຫຼ້າ ສາວຫຼ້າຢູ່ໃນເຮືອນ ໃນເມຍຜູ້ນີ້ເດ້. ສາວຫຼ້າໄປເລີຍ. ສາວຫຼ້າໄປແດ່ນີ້ ບໍ່ຢາກຟັງຄວາມມາເດ້. ເອີຍ ແລ້ວຢູ່ເປັນສຸກ ໄປນຳຂ້ອຍເບິ່ງ. ຄົນກໍຫຼາຍຢູ່ເນາະ ຕອນແລກກໍຊິຫຼາຍກວ່ານີ້ຢູ່. ເດືອດແມ່ມັນແຮງ ມັນນຳແມ່ມັນ. ແມ່ນ ໂອ້ ແຕ່ວ່າພີ່ນາງເຮົານີ້ ລາວເປັນຄົນແນວນັ້ນແຫຼະ ລາວດີໄດ໋ ພີ່ນາງເຮົາ ລາວດີ. ແຕ່ ເອົາ ບາດນີ້ຫຼານພວກເຈົ້າ ພໍ່ແມ່ກໍບໍ່ມີ ແຕ່ແມ່ພວກ ເນາະ ມຽນບໍ່ທັນໄດ້ເດ້. ເບິ່ງນະບັດນີ້ ທັນໄດ້ດອກ. ພຸ້ນແລ້ວງານພຸ້ນແຫຼະ ແມ່ນ. ປີ້ງໄກ່ ຂ້ອຍບໍ່ໄດ້ກິນ. ອໍ ນີ້ໆໆ ພາຍ ເພາະວ່າພາຍເງິນພາຍຄຳ ພາຍປີ້ງໄກ່. ໂອ້ຍ ໃຫຍ່ ຢ້ານໝູກິນເດ້ ຢ້ານໝູກິນ ວາງໄວ້ ຢ້ານໝູລອຍກິນເດ້. ນີ້ ເຂົາບໍ່ກິນ ເອົາໄວ້ໃນນີ້ນີ້. ເຊື່ອງ ເຊື່ອງ ເຂົາ ບໍ່ກິນເຂົ້າ ໄປ ເຮົາກໍຊິເມືອກ່ອນທຸກຄົນເອີຍ. ເພາະວ່າມື້ອື່ນຈະໄດ້ມາອີກ. ດຽວຊິເມືອພັກຜ່ອນກ່ອນ ບໍ່ໄດ້ຫຼັບໄດ້ນອນເດ້ນີ້ ແຕ່ຄືນນີ້ພຸ້ນເນາະ. ກໍຢາກມາແຫຼະ ຊວນອາຍົງມານຳ ເທື່ອດຽວເດ້. ສຸດທ້າຍເດີ ຄັ້ງສຸດທ້າຍເດີ. ມາ ມາ ຂ້ອຍແຫຼະນ້ອງເອີຍ ບັດນີ້ ຈັກເຈົ້າຈັກຂ້ອຍ. ຢ່າໄຫ້ ບໍ່ໄຫ້ ບໍ່ໄຫ້ ບໍ່ໄຫ້. ຍັງມີລູກມີຫຼານຫຼາຍຢູ່. ເບິ່ງ ເຄີຍກໍບໍ່ໄດ້ປະ. ຂ້ອຍນີ້ເດ້ ກໍເບິ່ງຢູ່ ກໍຊິໄປໃສ ບໍ່ ເຂົາກໍບໍ່ມາຫາເຈົ້າແລ້ວ. ບໍ່ມາຫາເຈົ້າລູກ. ແຕ່ລູກຂ້ອຍເອງນີ້ເຂົາບໍ່ມີ ເຂົາທຸກ. ຢ່າເຂົາ ໃຜຊິບໍ່ຢາກລວຍ ໃຜຊິບໍ່ຢາກມີ ລວຍດອກ ລ້ຽງຫຼານຊາຍຜູ້ໃຫຍ່. ເພິ່ນຊິໄດ້ກິນເລື່ອງກິນແຮງ ເພາະວ່າມັນກິນຢາຊ້ຳ ຂ້າພໍ່ຕີແມ່. ເວົ້າໃສ່ ນັ້ນແຫຼະ ຄືວ່າເຄາະອີກແລ້ວໃສ. ມັນຄວາມລາວ ບ່ອນຢູ່ກໍບໍ່ມີດອກ. ໂອ້ຍ ແມ່ນຄວາມລາວຫັ້ນແຫຼະ. ຫາຜູ້ຊາຍຜູ້ໜຶ່ງຊິບ່ອນຢູ່ພໍ່ກໍບໍ່ມີ. ແມ່ນ ອາໄສເພື່ອນຜູ້ດຽວ ພໍ່ກໍຕິດຢາ. ແມ່ນ ຂ້າພໍ່ຕີແມ່ ເຈົ້າບໍ່ໄປຊິຢູ່ຫຍັງ. ແມ່ນ ແມ່ນ ເຈົ້າບໍ່ໄປເຈົ້າກໍຊິຕາຍ. ຄືນໄປສັ່ງກັບລາວກໍປ່ວຍ ທີສອງທີສາມລະມາຜູ້ດຽວລະ. ໂອ້ຍ ລາວບໍ່ໄດ້ຢ້ານ ດອກ ລາວບໍ່ໄປກໍບໍ່ໄດ້ກິນດອກ. ແມ່ນ ຕ້ອງ ເຂົາກໍເຊື່ອຖືເຈົ້າຢູ່ດອກ. ໄດ້ 5,000 10,000 ຊື້ຂະໜົມ ຊື້ຂອງກິນມາສູ່ຫຼານກິນ. ກໍຈະລ້ຽງຫຼານດີເນາະ. ມັນຊິມີໃຜ ຄັນລາວບໍ່ໄປກໍລາວບໍ່ໄດ້ກິນອີ່ຫຼີ. ເອີຍ ບໍ່ຢາກກິນອັນນັ້ນ ເອີຍ ໄປຊື້ເອົາ ເອີຍ ຂີ່ບໍ່ອອກນະ ຢາບໍ່ລະບາຍບໍ່ມີແຖມ. ຂີ່ລົດຈັກໄປຮອດຄົກ ຈົນເຂົາວ່າ ໂອ້ຍ ເຈົ້າກໍເກັ່ງເນາະຜູ້ເຖົ້າ. ເຈົ້າບໍ່ມີລູກມີຫຼານບໍ່ແມ່? ບໍ່ ຂ້ອຍວ່າບໍ່ມີຫຼານເທົ່ານັ້ນແຫຼະ. ຕິເວົ້າວ່າໜ້ອຍເນາະ ເຮັດມາໄດ້ແຕ່ແນວລາວມັນເປັນ ເຮັດມາໄດ້. ບໍ່ປູນໃຫ້ເຮົາແດ່ຈັກຄົນດອງ. ຕົນເຮົາຫັ້ນນະ ເບິ່ງເຮົານີ້ນະ ຈັກຄົນໜຶ່ງເຮົາກໍພູມໃຈ. ໃຫຍ່ໝົດແລ້ວເປັນໄປນະ. ອັນນີ້ໃຫຍ່ແລ້ວນີ້ ເວົ້າຄວາມຂີ້ຮ້າຍ ມີໜຸ່ມແດ່ວ່າຜູ້ແມ່ຍິງກໍໄດ້. ໄປທາງອື່ນ ຄັນຜູ້ຊາຍກະ ຄັນວ່າໃຫຍ່ແດ່ພັດມີແນວຄິດໄປທາງອື່ນ ແຕ່ຍັງນ້ອຍໆ ເຮົາມາໄປໃສກໍໄປ. ເຈົ້າບໍ່ມີບຸນ. ເຮົາບໍ່ມີບຸນ ຍັງວ່າຈະວ່າເຮົາລ້ຽງລູກຊາຍ ດວງນະ ຄົນເຮົາບຸນຂັງໄດ້ຈັ່ງ. ຄັນວ່າລູກຕົວເອງ ເພາະວ່າຕາຍໝົດນີ້ນະ ອາໄສແຕ່ຫຼານ. ແມ່ນ ຊິຮ້າຍຫຼາຍ ຊິຕີຫຼາຍກໍຢ້ານເຂົາຕາຍປາ. ເຈົ້າພັດຄຶດ ເຮົາພັດຄຶດອີກຫັ້ນນະ. ຫຼານໃຜຫຼານເຈົ້າຫັ້ນ ເຈົ້າບໍ່ຄິດ ໃຜຊິຄິດ? ອ້າວ ກໍເລີຍຢູ່ ຈະຊິວ່າຈັ່ງໃດ. ພຸ້ນໄປຫຼາຍ ມື້ນີ້ເບິ່ງ ຄືໄດ້ຍິນຂ່າວໄປຕະຫຼອດ ເຈາະຕະຫຼາດ. ໄຄແດ່ແຕ່ອີໃຫຍ່ຫັ້ນ ໄຄແຕ່ອີແປງ ໄຄກໍຄືບໍ່ໄຄ ຄັນຢູ່ນຳເຮົາ ເວົ້າເພິ່ນກໍບໍ່ໄດ້. ນີ້ອີພິນກໍ ອີພິນກໍຂາຍໂລດ ອີພິນ ໂອ້ຍ ມາດຽວກໍຕ້ອງໄປພິນກໍໄດ້ລະ ເພື່ອນນ້ອງຕົວເອງ. ກໍຫຼານແຫຼະ. ມັນຄ່ອຍຄິດໄດ້ແມ່ ໄອ້ເຖົ້າ. ເຂົ້າໃຈຂາດ. ຄື ເຈົ້າບໍ່ຄິດໄຄໄດ ຕາເນາະ ເຈົ້າຄິດ ບໍ່ຂີ້ຖ່ານ. ດຽວມັນ ຄືດີ ຄື ຂີ້ຖ່ານ ເອີຍ ແຍກກັນຢູ່. ແນວໃດຂີ້ຖ່ານກໍ ຍັງມີເລີຍເນາະ ໂອ້ ໄທ. ເຂົາກໍຍັງມາຊ່ວຍມາຊອຍ. ບັດລູກເຮົາຫຼານເຮົາເອງນີ້ ເລືອດເຮົາເອງນີ້ ເປັນຫຍັງ ຍັງບໍ່ເບິ່ງແມ່ນີ້ ດອກເຮົາ ເຂົ້າໃຈບໍ່? ແມ່ນຄວາມ ເພາະຊິໃຫ້ໄດ້ ມັນສະພັດສະພອຍອີ່ຫຼີນະ ບໍ່ໃສ່ ຄົນອື່ນນະ ເຂົາຍັງອີ່ຕົນ ເຂົາອີ່ຕົນ ເລືອດເຮົາເອງນີ້ເປັນຫຍັງ ລູກບໍ່ອີ່ຕົນ ໂອ້ຍ ເພິ່ນເອົາແດ່ ບໍ່ວ່າດອກ ຊິຫອບເງິນມາໃຫ້ເຮົາ ນາ ຕາມຂ່າວຕາມຂ່າວ ຄັນວ່າຜູ້ຢູ່ນຳເຮົາກໍເບິ່ງແລງເບິ່ງງ່າຍ ປຸປຸມຸມຸຢູ່ນະ ຊ່ອຍແມ່ ແມ່ນຄົນເຈົ້າແລ້ວນະ ໄປຊ່ອຍຜູ້ນັ້ນເດີລູກ ດຳນາ ໄປຊ່ອຍຜູ້ນັ້ນເດີລູກ ໂລກາ ຖືຂອງລູກໄຜ ເພິ່ນໃຫ້ຫຍັງກໍເອົາ ເພິ່ນໃຫ້ເຂົ້າກໍເອົາ ເພິ່ນໃຫ້ມາມ່າ ແມ່ນບໍ່ລະ ເພິ່ນໃຫ້ເງິນກໍເອົາ ເພິ່ນໃຫ້ຊື້ໄປນົວ. ຄືອີ່ຫຼີຫັ້ນແຫຼະ. ຊິເວົ້າວ່າບໍ່ຄື ບໍ່ຄືຈັກຊິໄປໃສ. ແຮງໃຫຍ່ແຮງຄືອີ່ຫຼີ. ຕ້ອງວ່າອີ່ຫຼີໂລດ. ຂອງກູ ບໍ່ອີ່ຫຼີຈັກຊິໄປໃສ. ເລື່ອງເຈົ້າໂລດຫັ້ນ. ແຕ່ບັງໄດ້ລະ ໄທ ນີ້ ຄືແທ້ນີ້. ໂອ້ຍ ບໍ່ອີ່ຫຼີກໍບໍ່ ດຽວບໍ່ຄື ແຕ່ວ່າດຸເດ້ລະ. ດຸກໍຄືອີ່ຫຼີຫັ້ນແຫຼະ. ມັນໄດ້ຍ້ອນ ໄດ້ຍ້ອນຢູ່ນີ້ ອັນໃດ ພໍ່ໃຈຂາດຄາມື ຂ້ອຍກໍມາ ສອງຄົນຢູ່ນຳກັນ. ຈົນບໍ່ຈັກວ່າພໍ່ຕາຍ ຂ້ອຍກໍພວກແນວກາງມຸງໃຫ້ແລ້ວກໍ ແລ້ວກໍ ຂ້ອຍກໍຄິດວ່າລາວນອນພັກຜ່ອນຫຼາຍມື້ແລ້ວ ບໍ່ໄດ້ນອນ ລາວຮ້ອງ ບັດແທ້ໆລາວຊິໄປ ບັດນີ້ກໍນອນ ຂ້ອຍກໍຕຸ້ມໂຮມໃຫ້ພຽງ ອັນນອນ ນອນ ເອົາກຸນແຈໃຫ້ເອົາ ໄປທຸກທີບເດີ ກຸນແຈນີ້ ໄປໃສລະ ໄປ ເມືອແລ້ວ ເດີ ອອກເມືອກ່ອນ ເພິ່ນຊິມາຫາໃໝ່. ໂດຍ ໂດຍ ເອົາກຸນແຈ ກະແຈເອົາໄວ້ ເມືອເພື່ອນ ເມືອກ່ອນເດີ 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 ມື້ອື່ນມາໃໝ່ ມື້ອື່ນມາໃໝ່ ມາເດີ ອີ່ຫຼີເນາະ ຈາກ 10 ປີເນາະ ບໍ່ໄດ້ເຫັນກັນ. ກະເຫັນຢູ່ ພໍໄດ້ມາຢາມກັນດົນໆເທື່ອໜຶ່ງເນາະ. ນີ້ເນາະ ເຮືອນເພິ່ນກໍປະມານນີ້ທຸກຄົນເດ້. ເມືອກ່ອນເດີລະ ເອີ້ນເອົາມາໃໝ່ ໄປຫຼິ້ນຫຼາຍເດີ. ອອກເມືອແລ້ວທຸກຄົນເອີຍ ມື້ອື່ນເນາະ ຊິມາສົ່ງສະການລາວໃໝ່ເນາະ. ຈັກຊິໄດ້ມາຈັກບໍ່ ແຕ່ວ່າມັນ ທາງມັນຍາກແຮງອີ່ຫຼີເນາະ. ທາງຍາກ ມາກໍຍາກ. ທາງຍາກ ນັ້ນ ແຫຼະທຸກຄົນເອີຍ ກໍໄດ້ຊ່ອຍລາວໄປ ເປັນເງິນ 1 ລ້ານກີບ ແລ້ວກໍຊື້ຂອງໃຫ້ລາວ ຊື້ນ້ຳຊື້ຫຍັງໃຫ້ລາວ ກໍວ່າຊ່ອຍແຕ່ເງິນຊື່ໆຫັ້ນແຫຼະ ແຕ່ໄປເບິ່ງແລ້ວໄປເຫັນລາວບໍ່ມີນ້ຳເນາະ ນ້ຳແພັກເອົາໄວ້ໃຫ້ແຂກກິນ ເອົາໄວ້ໃຫ້ຄູບາກິນ ກໍເລີຍອອກໄປຊື້ໃຫ້ລາວຊະ. ຊ່ວງນີ້ກໍເຮັດຫຼາຍຢ່າງເນາະ ເຮັດຄົວໃຫ້ເມຍແດ່ ເຮັດເຮືອນຕົວເອງອີກແດ່ ກໍເລີຍໝູນເງິນນຳບໍ່ທັນ. ຄົວອາລີກໍເຮັດງາມນະ ໄດ້ຊ່ອຍລາວໜ້ອຍໜຶ່ງ. ອາລີເຮັດຄົວງາມນະ. ໂອ້ຍ ງາມເລີຍລະ ເຈີ AI ໄອເດຍ AI ແຕ່ລະຂ້ອຍລະບໍ່ໄດ້ເອົາຕົວເຫຼືອມດຳ. ເປັນຈັ່ງໃດຊ່າງລີ? ກະດົນໆມາເທື່ອເນາະ ກະຍັງຊິຄືເກົ່າຫັ້ນແຫຼະ ສະພາບ ຈົນລູກສາວໃຫຍ່ມາເລີຍທຸກຄົນເອີຍ ລູກສາວນ້ອຍກໍໃຫຍ່ແລ້ວ ກູຊົງຜົມນີ້ຄືນົກຂຸນ ຈັ່ງໃດວະ ເປັນຄົນຕື່ນແຕ່ນອນ ລູກສາວກໍແຕ່ນ້ອຍໆຈົນໃຫຍ່ໝົດເນາະ. ດຽວນີ້ກະ ຕອນນັ້ນເພິ່ນຢູ່ກັບເມຍເກົ່າ ເພິ່ນກະຮູ້ສຶກວ່າໂຊກໂຊນຄືກັນເນາະ. ໂອ້ ໂຊກໂຊນຄືກັນ ການແບບໄປເຮັດວຽກເຮັດງານໃນປະເທດໄທ ໄປໄທທົ່ວເບິດ. ແມ່ນ ຊີວິດສົມຄວນ ເພິ່ນກະ ໂອ້ ສົມຄວນແລ້ວ ແລ້ວເພິ່ນກະມາບ້ານ ແລ້ວກະປະກັນເນາະ. ແມ່ນ ແລ້ວລາວກໍມາ ຢູ່ປະມານປີໜຶ່ງແລ້ວກໍຕາຍ. ປະກັນນຳໄອ້ລີແລ້ວກໍປະມານປີໜຶ່ງ ລາວກໍ ຕາຍນະ ລາວກໍເສຍເນາະ. ໂອ້ ເບົາຕ່ຳ ຫຳຕົງ ຫຳຕົງກໍແມ່ນນີ້ ຫຳໃຫຍ່ແຕ່ຕອນ ແມ່ນແຫຼະ.